ສະບາຍດີທຸກຄົນ, ມື້ນີ້ເຮົາກໍຊິພາທຸກຄົນມາເບິ່ງວ່າເຮົາລັກກຸ້ງມື້ນີ້ເຮົາຊິໄດ້ຫຼາຍບໍ່ເນາະ, ເຮົາຊິໄດ້ສ່ຳໃດ. ເຮົາກໍບໍ່ເຄີຍເຮັດເນາະ, ເຮົາບໍ່ເຄີຍລັກ ບໍ່ເຄີຍອັນນີ້ຈັກເທື່ອ, ຄັ້ງແລກຂອງເຮົາ. ມາເບິ່ງນຳກັນ ມາລຸ້ນນຳກັນເນາະທຸກຄົນ ວ່າຊິໄດ້ຫຼາຍຫຼືໜ້ອຍ. ອັນນີ້ ຄຸນສາມີເພິ່ນກຳລັງລາກມາ, ເພິ່ນບອກວ່າໜັກຫຼາຍ ເພິ່ນວ່າ ຍົກຈົນຊິບໍ່ໄດ້ ເພິ່ນວ່າ ຍ່າງເຊຊ້າຍເຊຂວາມາ. ເຂົາວ່າ ເຈົ້າຢ່າຍົກຂ້າມເດີ ເຈົ້າເອົາຫຼອດມາເດີ. ເພິ່ນກໍຊິເອົາຫຼອດໄດ໋ບັດນີ້. ໂອ້ຍ ເພິ່ນວ່າຫຼອດກໍຫຼອດບໍ່ໄດ້ ຄາ ເພິ່ນວ່າ. ເພິ່ນກໍເຮັດຂອງເພິ່ນຫັ້ນແຫຼະ. ຂ້ອຍກໍບໍ່ລົງແດ່ເນາະ ເພາະມັນເຢັນ. ຂ້ອຍຖ້າເພິ່ນຢູ່ເທິງ ຂ້ອຍກໍຖ່າຍຮູບເພິ່ນ ເພິ່ນກໍກວມມາ ກວມມາ ມາເຫັນນັອດ ໂອ້ຍ ນັອດເຫ່ຍເນາະ ເພິ່ນໂຍນຂຶ້ນໄປໄວ້ ກໍຖືມາລາກມາອີກເດ້ ລາກເຊຊ້າຍເຊຂວາເນາະທຸກຄົນ. ມາ ມາ ເຂົາວ່າ ຂ້ອຍຊິຊ່ອຍ ເຂົາວ່າ. ກໍຍ່າງລົງໄປ ຖືກ້ອງນຳເດ້ທຸກຄົນ ເທິງຖ່າຍ ເທິງຢາກຖ່າຍ ເທິງຢາກຊ່ອຍຜົວເນາະ. ຊ່ອຍເພິ່ນດຶງຂຶ້ນມາ ອຶບ ເຂົາວ່າ. ອັນນີ້ທີ່ເຫັນຢູ່ນີ້ກໍຄືເຮົາລັກໄວ້ອີກອັນໜຶ່ງເນາະທຸກຄົນ, ເຮົາເທເອົາແລ້ວ. ເຮົາຊິມາເອົາໂຕນີ້ເທໃສ່ເນາະ, ມາເທໃສ່ລວມກັນວ່າມັນຊິໄດ້ຫຼາຍປານໃດທຸກຄົນ. ວ່າຂ້ອຍກຳລັງແກະປາກອັນນັ້ນຢູ່ ເພິ່ນມັດໄວ້ເດ້. ຄັນເຮົາບໍ່ມັດມັນກໍຊິຫ່ຽວອອກເບິດເນາະທຸກຄົນ, ມັນກໍຊິບໍ່ເຂົ້າເດ້, ເຂົ້າໄປມັນກໍຊິອອກໜີເບິດນະ. ເຮົາຕ້ອງມັດໄວ້. ເຮົາມາລຸ້ນວ່າມັນຊິໄດ້ຫຼາຍບໍ່, ເຮົາເທລວມກັນແລ້ວນະ. ເທລົງໄປແລ້ວທຸກຄົນ, ເທລົງໄປແລ້ວ. ສັ່ນໆໆໆ ເພິ່ນວ່າ. ຂ້ອຍກໍຢືນຖ່າຍເພິ່ນ. ປາດ ກໍກະທ້ວງ ໂທ້ ເທີ ຄືບໍ່ຫຼາຍແທ້ ເຂົາວ່າ. ຖ້າເບິ່ງເດີທຸກຄົນ ແຕ່ວ່າມັນຊິຫຼາຍສ່ຳໃດ. ມາລຸ້ນນຳກັນ. ນີ້ ເທອອກ. ໂອ້ ທຸກຄົນ ເຄິ່ງກະລະມັງໃຫຍ່ ກະລະມັງສີສົ້ມຫັ້ນ ຈົນເຄິ່ງ ຈັ່ງວ່າ ກໍໄດ້ຫຼາຍສົມ